ຈາກນີ້ເຮົາໄປເບິ່ງວຽກງານຂອງບ້ານທີ່ໄດ້ປະກອບສ່ວນເຂົ້າໃນວຽກງານປ້ອງກັນຄວາມສະຫງົບ. ໃນນີ້ທາງບ້ານໂນນແສງຈັນ ເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມສະຫຼຸບວຽກງານແກ້ໄຂປາກົດການຫຍໍ້ທໍ້ປະຈຳປີ 2014 ແລະ ວາງທິດທາງແຜນການປະຈຳປີ 2015. ບ້ານໂນນແສງຈັນ ເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມສະຫຼຸບວຽກງານແກ້ໄຂປາກົດການຫຍໍ້ທໍ້ປະຈຳປີ 2014 ແລະ ທິດທາງແຜນການປະຈຳປີ 2015 ຂຶ້ນ ໃນວັນທີ 31 ທັນວາ 2014 ທີ່ຫ້ອງການປົກຄອງບ້ານ ໂດຍການເປັນປະທານຂອງທ່ານ ສອນແພງ ພຸດທິຫົງ ເລຂາພັກບ້ານ ນາຍບ້ານບ້ານໂນນແສງຈັນ. ເຂົ້າຮ່ວມມີທ່ານ ພັນໂທ ສີທົນ ຂຽວນາມວົງ ຫົວໜ້າກອງບັນຊາການ ປກສ ເມືອງໄຊທານີ, ມີ ປກສ ເມືອງ, ປກສ ກຸ່ມ, ປກສ ບ້ານ ແລະ ພໍ່ແມ່ປະຊາຊົນພາຍໃນບ້ານເຂົ້າຮ່ວມ. ທ່ານ ສອນແພງ ພຸດທິຫົງ ໄດ້ຂຶ້ນຜ່ານບົດສະຫຼຸບວຽກງານແກ້ໄຂປາກົດການຫຍໍ້ທໍ້ໃນ 1 ປີທີ່ຜ່ານມາຂອງບ້ານໂນນແສງຈັນ ໄດ້ເອົາໃຈໃສ່ຈັດຕັ້ງປະຕິບັດການເຄື່ອນໄຫວໃນການຄຸ້ມຄອງສຳມະໂນຄົວ ແລະ ປັບປຸງວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບ ໂດຍເລັງໃສ່ການເກັບກຳການເໜັງຕີງຂອງພົນລະເມືອງ, ສ້າງສຳນວນສຳເນົາບັນດາຄົນທີ່ເພີ່ມ, ຄົນຫຼຸດ, ຄົນມາພັກເຊົາຊົ່ວຄາວ ໄດ້ຕິດຕາມຂຶ້ນສຳມະໂນຄົວຂອງປະຊາຊົນ ມີທັງໝົດ 301 ຫຼັງຄາເຮືອນ, ມີ 293 ຄອບຄົວ, ມີພົນລະເມືອງທັງໝົດ 1,459 ຄົນ ແລະ ເອົາໃຈໃສ່ຕ້ານສະກັດກັ້ນ ແກ້ໄຂປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມ. ໃນ 1 ປີຜ່ານມາ ມີຄະດີອາລະວາດຕີກັນສີ່ເລື່ອງ, ຄະດີຢາເສບຕິດສອງເລື່ອງ, ຄະດີອຸບັດຕິເຫດຫົກເລື່ອງ, ໄດ້ແກ້ໄຂຢູ່ຂັ້ນບ້ານສຳເລັດແລ້ວ. ສ່ວນທິດທາງແຜນການໃນປີ 2015 ບ້ານໂນນແສງຈັນ ຈະເພີ່ມຄວາມເອົາໃຈໃສ່ ລົງເກັບກຳວຽກງານຂຶ້ນສຳມະໂນຄົວ ແລະ ສືບຕໍ່ຕິດຕາມເປົ້າໝາຍທີ່ກໍ່ຄວາມບໍ່ສະຫງົບ, ຄວາມບໍ່ເປັນລະບຽບຮຽບຮ້ອຍ ໃຫ້ກັບສັງຄົມຢ່າງເຂັ້ມງວດ, ສົ່ງເສີມຊີວິດການເປັນຢູ່ຂອງພໍ່ແມ່ປະຊາຊົນໃຫ້ນັບມື້ນັບດີຂຶ້ນ ແລະ ຜ່ານມາບ້ານດັ່ງກ່າວຍັງໄດ້ຖືກຮັບຮອງເປັນບ້ານແບບຢ່າງດ້ານສາທາລະນະສຸກ ໃນວັນທີ 15 ຕຸລາ 2010, ຮັບຮອງເປັນບ້ານປ້ອງກັນຄວາມສະຫງົບດີ ໃນວັນທີ 11 ສິງຫາ 2011, ຮັບຮອງເປັນບ້ານພັດທະນາໃນວັນທີ 20 ມິຖຸນາ 2014, ຮັບຮອງເປັນບ້ານປອດຢາເສບຕິດໃນວັນທີ 23 ມິຖຸນາ 2014 ແລະ ຮັບຮອງເປັນບ້ານປອດຄະດີໃນວັນທີ 20 ມິຖຸນາ 2014 ຕື່ມອີກ.